ຕອນນີ້ກະບັນຍາກາດຍາມແລງ ເພິ່ນກະຕຳເຂົ້າເດີພີ່ນ້ອງເອີຍ. ເດັກນ້ອຍເຂົາເຈົ້າກຳລັງພາກັນໄປອາບນ້ຳ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ. ເຊິ່ງມື້ນີ້ເຮົາກະຢູ່ທີ່ໝູ່ບ້ານໂຄນຊີເນາະ, ເຊິ່ງໝູ່ບ້ານໂຄນຊີນີ້ກະຂຶ້ນກັບເມືອງນອງພີ່ນ້ອງ, ບ້ານໂຄນຊີ ເມືອງນອງ ແຂວງສະຫວັນນະເຂດ. ເຮົາກະມາເລາະມາຊົມວິຖີຊີວິດໝູ່ບ້ານນີ້ເປັນຄັ້ງແລກທີ່ວ່າເຮົາໄປຖ່າຍຄລິບມື້ນີ້ເນາະ. ໝູ່ບ້ານໂຄນຊີນີ້ຈະເປັນຊົນເຜົ່າໝູ່ກອງຄືກັນກັບເຮົາເດ້ພີ່ນ້ອງ. ເຮົາກະມາເບິ່ງວິຖີຊີວິດເຂົາເຈົ້າເນາະ, ເຮືອນຊານບ້ານຊ່ອງໃນເຂດຊົນນະບົດນີ້ ເຮົາກະມາຖ່າຍຄລິບຄັ້ງແລກພີ່ນ້ອງເອີຍ. ອ້າວ ກ່ອນຈະໄປຮັບຊົມ ຢ່າລືມຝາກກົດໄລ ກົດຕິດຕາມແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປຂອງເຮົາ. ເອົາ ໄປຮັບຊົມກັນເລີຍພີ່ນ້ອງເອີຍ. ນີ້ຈະເປັນແມ່ນ້ຳສາຍເຊລະນອງເນາະ ທີ່ວ່າຢູ່ຕິດໆກັບບ້ານເລີຍ. ນີ້ກໍຄືບ້ານຄົນ ເຮືອນຄົນ ແລ້ວກໍອັນນີ້ກໍເປັນເຊເລີຍພີ່ນ້ອງເອີຍ ໃກ້ໆເລີຍ. ເຮົາກະມາຖ່າຍຄລິບຄັ້ງແລກໃນໝູ່ບ້ານນີ້ພີ່ນ້ອງ. ເຮືອນຊານບ້ານຊ່ອງຂອງເຂົາເຈົ້າກະປະມານນີ້ພີ່ນ້ອງເອີຍ. ເອົາ ເຮົາກະຊິພາພໍ່ແມ່ພີ່ນ້ອງໄປຮັບຊົມນຳກັນໃນຄລິບຊົນນະບົດແຫ່ງນີ້ເນາະ. ໄປຮັບຊົມກັນເລີຍພີ່ນ້ອງເອີຍ. ນີ້ກໍຄືເຮືອນຊານບ້ານຊ່ອງຂອງເພິ່ນ ກະປະມານນີ້ເດ້ພີ່ນ້ອງເອີຍ. ໝູ່ບ້ານໂຄນຊີ. ເຮົາຊິເລາະຖ່າຍຄລິບໄປແຖວໆນັ້ນເລີຍພີ່ນ້ອງເອີຍ. ຍັງຖ້າໝູ່ຜູ້ໜຶ່ງຢູ່ ເພິ່ນກຳລັງມາເດ້. ເດັກນ້ອຍເຂົາເຈົ້າກຳລັງພາກັນໄປອາບນ້ຳ. ເຮົາກະມາເລາະຊົມວິຖີຊີວິດແຖວໆນີ້ພີ່ນ້ອງເອີຍ. ເຮືອນຂອງເພິ່ນກະຈະປະມານນີ້ ໃນເຂດຊົນນະບົດແຖວໆນີ້. ເຮົາຈະມາເບິ່ງວ່າໂຕນີ້ແມ່ນຫຍັງເນາະ. ບໍ່ຮູ້ວ່າໂຕນີ້ແມ່ນຫຍັງເນາະ, ເຮົາກະບໍ່ເຄີຍເຫັນຄືກັນ. ມັນເປັນເຄື່ອງວັດແທກນ້ຳເນາະ. ຕີນໄປ. ເພິ່ນກຳລັງລ້ຽງແບ້ພີ່ນ້ອງ. ຊານບ້ານຊ່ອງກະ ເຂົາເຈົ້າກະປະມານນີ້ ເຮົາຈະໄປເບິ່ງເພິ່ນຕຳເຂົ້າອີກ. ເຂົາເຈົ້າກຳລັງຕຳເຂົ້າຢູ່ເດ້ພີ່ນ້ອງ. ເພິ່ນກຳລັງຕຳເຂົ້າຢູ່ເດ້ພີ່ນ້ອງ. ປ່ອຍເລີຍນີ້ ລະບໍ່ຄັງ ເພິ່ນຍັງບໍ່ທັນໄດ້ປ່ອຍແບ້. ຕອນນີ້ກະບັນຍາກາດຍາມແລງ ເພິ່ນກະຕຳເຂົ້າເດີພີ່ນ້ອງເອີຍ. ຄືຊິແມ່ນສອງເອື້ອຍນ້ອງເພິ່ນກຳລັງຕຳເຂົ້າຢູ່ພີ່ນ້ອງ. ຕອນນີ້ເພິ່ນກະກຳລັງຕຳເສັ້ນຢູ່ນີ້ພີ່ນ້ອງເອີຍ. ວິຖີຊົນນະບົດນະ ເຂດນອກກະປະມານນີ້ແຫຼະ ຍາມແລງ ບັນຍາກາດຍາມແລງພີ່ນ້ອງ. ທາງນີ້ກະເປັນໝູ່ບ້ານຄົນເນາະ ແລ້ວກະມີເຊລະນອງພີ່ນ້ອງ. ທາງນັ້ນກະເປັນພູຜາປ່າໄມ້ ເບື້ອງນັ້ນກະເປັນພູຜາປ່າໄມ້ເລີຍພີ່ນ້ອງເອີຍ. ນີ້ໜ້າຈະເປັນຄອກໄກ່ພີ່ນ້ອງເອີຍ ເພິ່ນເຮັດເຮືອນໄກ່. ບັນຍາກາດແຖວນີ້ກະປະມານນີ້ເດ້ພີ່ນ້ອງເອີຍ. ໝູ່ບ້ານນີ້ກໍຢູ່ຕາມແຄມເຊລະນອງເລີຍ ມີພູຜາປ່າໄມ້ ຊົມວິວຄັກ. ສຳລັບຄລິບນີ້ກະຈົບພຽງເທົ່ານີ້ພີ່ນ້ອງ ສຳລັບຊົມວິຖີຊົນນະບົດບ້ານຄູນສີ່ເນາະ. ຝາກກົດຕິດຕາມແດ່ເດີພີ່ນ້ອງ. ເຮືອນຫຼັງນີ້ກໍໜ້າຈະມີຄົນຢູ່ພີ່ນ້ອງ.